ສະບາຍດີທ່ານຜູ້ຊົມ. ທະນາຄານໂລກໄດ້ອອກທຶນ 50 ລ້ານໂດລາສະຫະລັດໃຫ້ ສປປ ລາວ ເພື່ອຊ່ວຍເຫຼືອໂຄງການໄພພິບັດຈາກທຳມະຊາດໃນ ສປປ ລາວ. ໃນນີ້ມີ 25 ລ້ານໂດລາສະຫະລັດຈະໃຊ້ເຂົ້າໃນການປັບປຸງໂຄງການຕ້ານໄພພິບັດຈາກທຳມະຊາດ ແລະ ອີກ 25 ລ້ານໂດລາສະຫະລັດຈະໃຊ້ເຂົ້າໃນການສ້ອມແປງເສັ້ນທາງທີ່ເປ່ເພຈາກໄພນ້ຳຖ້ວມໃນປີ 2018 ທີ່ຜ່ານມາ ເຊັ່ນ ຢູ່ແຂວງອຸດົມໄຊ, ຫຼວງພະບາງ ແລະ ແຂວງບໍລິຄຳໄຊ. ຜົນກະທົບຈາກໄພພິບັດໃນປີ 2018 ສະເລ່ຍຜົນເສຍຫາຍທັງໝົດປະມານ 371.5 ລ້ານໂດລາສະຫະລັດ ເທົ່າກັບ 2.1% ຂອງລາຍໄດ້ຈາກພາຍໃນປະເທດໃນປີ 2018. ທະນາຄານໂລກ ຫຼື World Bank International Development Association IDA ໄດ້ອອກທຶນຊ່ວຍເຫຼືອໃນດອກເບ້ຍຕ່ຳໄປຫາ 0% ໃຫ້ບັນດາປະເທດທີ່ຍາກຈົນ ຫຼື poorest country ເພື່ອພັດທະນາປະເທດ ທັງປັບປຸງແກ້ໄຂຜົນກະທົບຈາກໄພພິບັດຕ່າງໆ. ພິທີເຊັນສັນຍາລະຫວ່າງກະຊວງການເງິນ ສປປ ລາວ ແລະ ຜູ້ບໍລິຫານທະນາຄານໂລກ ໃນວັນທີ 13 ດີເຊັມເບີ 2019 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ ສປປ ລາວ. ຕາມຂ່າວສານຈາກສຳນັກຂ່າວສານສະປຸດນິກທີ່ມອສໂກ, ທ່ານ ເດວິດ ຊາໂຊລີ ປະທານສະພາສະຫະພາບຢູໂຣບ ກ່າວວ່າ ສະມາຊິກສະພາຢູໂຣບໄດ້ອອກສຽງຕົກລົງເຫັນດີໃຫ້ປະເທດອັງກິດອອກຈາກສະຫະພາບຢູໂຣບ 621 ສຽງຕໍ່ 49 ສຽງ ແລະ ສຸດທ້າຍສະພາຈະສັນຍາຕົກລົງໃຫ້ອັງກິດອອກຈາກສະຫະພາບຢູໂຣບ ໃນມື້ວັນສຸກ ວັນທີ 31 ເດືອນມັງກອນ ປີ 2020. ຫຼັງຈາກອອກຈາກຢູໂຣບແລ້ວ ຈະໄດ້ມີການເຈລະຈາກ່ຽວກັບບັນຫາຂອບເຂດທາງດ້ານການຄ້າລະຫວ່າງຢູໂຣບ ແລະ ອັງກິດອີກຂັ້ນຕໍ່ໄປ.